ສະບາຍດີ, ມື້ນີ້ເຮົາມີເກມມາໃຫ້ຫຼິ້ນ, ເກມນັ້ນກໍຄືເກມຄະນິດສາດ ຝຶກສະໝອງນັ້ນເອງ. ສະບາຍດີ, ມື້ນີ້ເຮົາມາລອງຝຶກເກມຝຶກສະໝອງສຳລັບວິຊາຄະນິດສາດເນາະ ວ່າມັນຊິມີແນວໃດ. ແລະ ຢູ່ໃນເກມນີ້ແມ່ນເຮົາມີເລກແປດຕົວເລກເນາະ 1 2 3 4 5 6 7 8 ໃຫ້ເຮົາຕື່ມໃສ່ແຕ່ລະຕຳແໜ່ງໃນແປດຕົວເລກເນາະ ເອົາມາຕື່ມໃສ່ ໂດຍທີ່ວ່າຜົນບວກແຕ່ລະຂ້າງນີ້ມີຄ່າເທົ່າກັບ 17 ບວກລົງມານີ້ໃຫ້ມັນໄດ້ 17 ບວກໄປທາງນີ້ກໍໃຫ້ໄດ້ 17 ບວກໄປທາງນີ້ກໍໃຫ້ໄດ້ 17 ບວກຂຶ້ນມານີ້. ອັນນີ້ກໍເປັນເກມອັນໜຶ່ງເນາະ ແຕ່ວ່າລອງຝຶກສະໝອງເບິ່ງ. ເອົາມາລອງເບິ່ງກັນເດີ. ຕົວຢ່າງວ່າເຮົາເລືອກເອົາຕົວແຖວທີ່ວ່າມັນໜ້ອຍນີ້ກ່ອນເນາະ. ສົມມຸດວ່າເຮົາໃສ່ເລກ 8 ຢູ່ນີ້ ເລກ 2 2 8 ກັບ 2 ເປັນ 10 ຕົວນີ້ຕ້ອງເປັນ 7 ເນາະ ມັນຊິອອກ 17. ລອງເບິ່ງ. ບາດນີ້ຕົວນີ້ເຮົາລອງໃສ່ເລກ 3 ເປັນ 10 ເນາະ 6 ອ້າວ 1 17 ເນາະ ໄດ້ 17 ລະ. ບາດນີ້ເບື້ອງນີ້ມັນກໍຊິເຫຼືອເລກຫຍັງນີ້? ເຫຼືອເລກ 5 ກັບເລກ 4 5 ກັບເລກ 4 ບວກກັນ 9 10 18 ເກີນເນາະ ເກີນ ສະແດງວ່າບໍ່ໄດ້ເນາະ. ຕົວນີ້ອອກ 17 ຕົວນີ້ອອກ 17 ແຕ່ວ່າຕົວນີ້ 18 ບໍ່ໄດ້ເນາະ. ຖ້າຜູ້ບໍ່ເຂົ້າໃຈນີ້ກໍຊິເຮັດລົບໄປລົບມາ ກໍຊິໃຊ້ເວລາແດ່, ຄັນຜູ້ເຂົ້າໃຈກໍຊິງ່າຍເນາະ. ເຮົາກໍບໍ່ເອົາ ເຮົາແປງໃໝ່ບາດນີ້. ເຮົາມາລອງເບິ່ງ. ຕົວຢ່າງເຮົາໃສ່ເລກ 6 ຢູ່ນີ້ 6 4 10 ຕົວນີ້ຕ້ອງເປັນ 7 ເປັນ 10 17 ເນາະ. ຕົວນີ້ເຮົາໃສ່ເລກ 3 10 10 ອັນນີ້ເອົາ 5 ເອົາ 2 10 17 ເນາະ 17 ຕົວນີ້ກໍຊິເຫຼືອ 8 8 ກັບຫຍັງມັນ 8 ກັບ 1 ເນາະ 8 ກັບ 1 ໄດ້ບໍ່? 10 17 ເນາະ ໂອເຄ ໄດ້. ຕົວນີ້ 7 10 ເປັນ 17 ຕົວນີ້ 10 17 ຖືວ່າຖືກຕ້ອງ ຖືວ່າໄດ້. ອັນນີ້ແມ່ນຕຳແໜ່ງເນາະ ຖ້າສະຫຼັບກັນມັນກໍຊິບໍ່ໄດ້ເນາະ. ອັນນີ້ແມ່ນເກມຄະນິດສາດ ກໍລອງຝຶກໆເບິ່ງເນາະ.